ມາບໍ່ພຽງພໍບໍ ເພິ່ນວ່າ ກໍເລີຍບໍ່ຢາກເຂົ້າຢາກນ້ຳປານໃດຫັ້ນນະ. ເອົາແລ້ວບາດນີ້ ຖືວ່າປະຈຳເດືອນມາແລ້ວແມ່ນບໍ່? ແມ່ນບໍ່ລະ? ຄືຢ້ານຄືເຊັນແທ້ລູກຫຼານ. ໂອ້ ໄດ້ຍ່າງເຮີ ເອົາບໍ່? ເນາະ ອີ່ຫຍັງເນາະ ຄືມາຄັນຕາແທ້ບາດນີ້. ເກັ່ງໆແທ້ມື້ນີ້ເນາະ ເປັນຈັ່ງໃດ? ເຂີນໆເກັ່ງໆນຳມື້ນີ້. ມີນະ ແນວເພິ່ນຢາກໄດ້ນີ້ນະ ແມ່ນບໍ່? ແມ່ນບໍ່ເອື້ອຍເວົ້ານະ? ຍົກຫົວຍົກໂລດນີ້. ທີ່ສຸດ ຄືຫຍັງ? ຕອບເບິ່ງດູ ນີ້ບໍ່? ທາງຂວາມືຮະ. ໂດຍ ພີ້. ນ້ອງກໍຊິມັກຢູ່ແບບລາຍຕະໝອງຕະແໝງແບບນີ້. ຕະໝອງຕະແໝງ. ທີ່ສຸດເຈົ້ານັ້ນຢາກໄດ້ສົ່ງບໍ່ຕອນນີ້ນະ? ແຕ່ຂອງກິນນະບໍ່ເອົາບໍ່ ຂອງກິນນະ? ຮະ? ໄວ້ລະ. ສະບາຍດີພໍ່ແມ່ພີ່ນ້ອງ FC ເດີ ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍເຂົ້າມາຫາທາງນ້ອງໃບເຕີຍຄືເກົ່າຄືເດີມ ພີ່ນ້ອງເອີຍ. ກໍຄືມື້ນີ້ທາງສາວນວນກໍເຂົ້າມາຫຼິ້ນນຳນ້ອງເພິ່ນເນາະ ພີ່ນ້ອງເນາະ. ກໍຄືເມື່ອວານນີ້ເນາະ ກະທາງນ້ອງເພິ່ນກະພູດຈາແບບແປກໆເນາະ ທາງເຮົາກະຕົກໃຈ ແລ້ວກະຄິດກັນໄປຫຼາຍເນາະ. ກະຄືທາງ FC ເພິ່ນກະເມັ້ນເຂົ້າມາ ກະຄືທາງເພິ່ນກະເປັນຫ່ວງເປັນໃຍເນາະ ເພາະວ່ານ້ອງເພິ່ນຢູ່ໂຕຄົນດຽວເນາະ. ແຕ່ທາງສາວນວນກະຖາມເພິ່ນຫຼາຍຢ່າງເນາະ ເພິ່ນກະເວົ້າແບບແປກ ພີ່ນ້ອງເອີຍເນາະ. ກະເລີຍທາງເຮົາກະຢ້ານມັນເກີນຊາຍເກີນໄປຫັ້ນລະເນາະ ກໍໄດ້ເອົານ້ອງເພິ່ນໄປກວດເນາະ ພີ່ນ້ອງເນາະ. ແຕ່ບໍ່ມີຫຍັງເນາະ ພີ່ນ້ອງເນາະ ປອດໄພ ຕັບໄຕໄສ້ພຸງຂ້າງໃນເນາະ ບໍ່ມີຫຍັງເນາະ ພີ່ນ້ອງເນາະ. ແຕ່ກະອາການນ້ອງບໍ່ມີຫຍັງເກີດຂຶ້ນເນາະ ບໍ່ມີຫຍັງຜິດປົກກະຕິ ພີ່ນ້ອງເອີຍ. ຖືວ່າປົກກະຕິດີເບິດເນາະ ໃນຮ່າງກາຍ ພີ່ນ້ອງ. ກະຫຼາຍຄົນເນາະ ກະຄືທາງສາວນວນເອົາຄລິບລົງມື້ວານນີ້ເນາະ ກະຫຼາຍຜູ້ຫຼາຍຄົນເນາະ. ບາງຄົນກະຄືເວົ້າຫັ້ນແຫຼະ ເພິ່ນກະຢາກໄດ້ຍິນຄຳວ່າສະຫຼຸບນ້ອງເປັນຫຍັງກັນແນ່ເນາະ. ທາງສາວນວນກະແບບວ່າ ເພິ່ນກະວ່ານານເກີນວ່າຊັ້ນເນາະ ລໍຟັງດົນນານແລ້ວວ່າຊັ້ນ. ບາງຄົນກະເພິ່ນວ່າ ນີ້ນັ້ນນະເນາະ ມັນກະຫຼາຍອັນນ່າຄວາມຄິດ ພີ່ນ້ອງເນາະ. ແຕ່ກະມີຄອມເມັນໜຶ່ງເນາະ ທີ່ວ່າເພິ່ນເວົ້າທີ່ຫຍາບຄາຍເກີນເນາະ ພີ່ນ້ອງເນາະ. ທາງສາວນວນກະວ່າ ກະຫັ້ນ ທາງສາວນວນກະບໍ່ວ່າຫຍັງດອກ ພີ່ນ້ອງເອີຍ. ເພິ່ນກະວ່າ ເອີ້ນຊື່ທາງສາວນວນນີ້ລະເນາະ ທີ່ວ່າມັນບໍ່ເໝາະສົມ ພີ່ນ້ອງເອີຍ. ເມັ້ນມາໃນຄຳຫຍາບຄາຍເນາະ ຈັ່ງໃດເນາະ ພີ່ນ້ອງເນາະ. ເພິ່ນກະເວົ້າວ່າອີນວນວ່າຊັ້ນເນາະ ຄ້າຍໆແບບເພິ່ນຮູ້ຈັກກັບສາວນວນນີ້ລະ ພີ່ນ້ອງເອີຍ. ເພິ່ນກະເວົ້າແບບບໍ່ສຸພາບເນາະ. ນີ້ກະຄືທາງສາວນວນກະບໍ່ສຳບາຍໃຈປານໃດເນາະ ກະທັງທີ່ເຮົາກະບໍ່ຮູ້ຈັກກັນ ພີ່ນ້ອງເອີຍ. 10 ຊິເມັ້ນ 20 ຊິເມັ້ນເນາະ ກະໃຫ້ເມັ້ນຄຳທີ່ມັນແບບພໍອ່ານໄດ້ ແລ້ວກະຟັງໄດ້ ມີເຫດຜົນ ມີປະໂຫຍດເນາະ ພີ່ນ້ອງເນາະ ຫຼືວ່າຄຳແນະນຳຕ່າງໆ ສິ່ງດີໆເນາະ ທາງເຮົາກະຊິໄດ້ປັບປຸງຕົວເອງ ພີ່ນ້ອງເອີຍເນາະ. ກະຄືເມື່ອວານນີ້ເພິ່ນກະວ່າ ໂອ້ຍ ວ່າຊັ້ນ ນັ່ງລຸ້ນເປັນຊົ່ວໂມງກະຍັງບໍ່ໄປວ່າຊັ້ນເນາະ. ໂອ້ຍເນາະ ຄລິບທາງສາວນວນນີ້ບໍ່ຮອດຊົ່ວໂມງ ພີ່ນ້ອງເອີຍ ມີແຕ່ 20 ປາຍນາທີເທົ່ານັ້ນເນາະ. ຈັ່ງໃດກະຄືເວົ້າຫັ້ນລະ ເພິ່ນກະວ່າກັນໄປ ພີ່ນ້ອງເນາະ. ອັນນີ້ກະບໍ່ຖືໂກດທາງເພິ່ນດອກເນາະ. ກະຄືເພິ່ນກະວ່າ ທາງສາວນວນກະເວົ້າກັບໄປກັບມາເນາະ. ມື້ວານນີ້ກະຂໍໂທດຂໍອະໄພ ພີ່ນ້ອງເອີຍ ບາງທີກະຫຼົງຄຳ ຫຼືວ່າຫຼົງຄຳຕົວເອງເວົ້າຫັ້ນແຫຼະເນາະ. ໂດຍ ຈັ່ງໃດກະບໍ່ເວົ້າຫຼາຍໃຫຍ່ຫ່າງເນາະ ຖ້າເວົ້າຜິດພາດປະການໃດກະຂໍໂທດຂໍອະໄພທາງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຖ້າເວົ້າບໍ່ດີ ຫຼືວ່າເວົ້າບໍ່ມ່ວນເນາະ ກະຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ຈັ່ງໃດກະເຂົ້າໄປຫາທາງນ້ອງເພິ່ນເນາະ ພີ່ນ້ອງເນາະ. ໂດຍ ເນາະ ພີ່ນ້ອງເນາະ ນີ້ກະມາຫານ້ອງເພິ່ນຄືເກົ່າເດີເນາະ ພີ່ນ້ອງເນາະ. ກະຄືທາງ FC ກະເປັນຫ່ວງເປັນໃຍຫຼາຍ ພີ່ນ້ອງ ເລື່ອງນ້ອງເພິ່ນເນາະ. ຈັ່ງໃດພຸ້ນລະ ຂຶ້ນໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍ. ເປັນໝາກມາວັນທີ 11 ອັນນີ້ວັນທີ 26. ຈັ່ງໃດລະບາດນີ້? ສະບາຍດີອີ່ລະ. ມາແບບວ່າເລື່ອນເນາະ ຄັນຊິເວົ້າແລ້ວກະ ວິດເດືອນຫັ້ນນະ. ຫືມ? ເອົານ້ອງ ຈັ່ງໃດລະບາດນີ້? ຂ້ອຍຖາມເພິ່ນວ່າກິນເຂົ້າແລ້ວບໍ່ ເພິ່ນນະ ເຮົາບໍ່ຄ່ອຍກິນ ເພິ່ນວ່າ ແບບວ່າຮອບເດືອນເພິ່ນມາແລ້ວເລືອດມາບໍ່ພຽງພໍບໍ່ ເພິ່ນວ່າ ກໍເລີຍບໍ່ຢາກເຂົ້າຢາກນ້ຳປານໃດຫັ້ນນະ. ເອົາແລ້ວບາດນີ້ ຖືວ່າປະຈຳເດືອນມາແລ້ວແມ່ນບໍ່? ແມ່ນບໍ່ລະ? ຄືຢ້ານຄືເຊັນແທ້ລູກຫຼານ. ໂອ້ຍ ດີໃຈນຳຊະນະ. ໂອ້ ນັ່ງຢູ່ຊື່ໆເດີລູກເດີ ເວລາອັນເພິ່ນຖ່າຍຄລິບຖ່າຍຫຍັງ ກໍມີ FC ເພິ່ນນະ ນ້ອງໃບເຕີຍເປັນຫຍັງຄືກະລັອກກະແລັກ ຍັງເຂີນກ້ອງຢູ່ບໍ່ ຫຼືຈັ່ງໃດ ຫຼືວ່າ ຄືໄດ້ເສື້ອງາມແທ້ ເປັນຫຍັງອີກບາດ? ຂິວ ຖືວ່າອັນ FC ເພິ່ນລໍລຸ້ນນີ້ ສະເຫຼີຍແລ້ວຊະນີ້ເນາະ. ຖືວ່າມາແລ້ວເນາະລະເນາະ ມາມື້ຄືນນີ້ບໍ? ໂອ້ ມາຕອນເດິກ ສົງໄສອັນເພິ່ນຢ້ານໝໍອັນນີ້ເນາະ. ເອົາ ດີໃຈນຳຊະນະ ຖືວ່າປອດໂປ່ງແລ້ວອີ່ລະ. ໂດຍ ໂອ້ ຢ້ານແລ້ວຂ້ອຍກໍເນາະ ເວົ້າແປກໆເຮີ້ຍ. ພາກັນລຸຍແລ້ວ ບັດທາງນ້ອງບັດພ້ອມ ເພາະວ່າຢາກໄປກວດ ເພາະວ່າ ຫ້ວຍ ໂອ້ ມັນກໍເຂົ້າທ່າແບບວ່າເຮົາຄິດຫັ້ນນະ. ແຕ່ເກົ່າມັນຕົງປົກແຕ່ວັນທີ 11 ແຕ່ນີ້ພັດເປັນເລີຍມາເລີຍ. ທາງນ້ອງກໍໝັ້ນໃຈເອງ ເພິ່ນກໍໄດ້. ຈັກຊິວ່າຈັ່ງໃດເນາະ. ອີ່ຫຼ້າມີຜູ້ບ່າວມີຫຍັງຢູ່ບໍ່? ບໍ່ມີເນາະ. ເຂົາລົມແຕ່ເຮົາບໍ່ມັກລົມນຳເຂົາ. ໂອ້ ດີແລ້ວລະເນາະ. ອັນນີ້ກໍສຸດນຳໂຕນ້ອງເພິ່ນຫັ້ນລະ ພີ່ນ້ອງເອີຍ. ແມ່ນ. ຖືວ່າປອດໂປ່ງ ກໍຄືນ້ອງເພິ່ນ ອັນທີ່ເວົ້າອອກໄປກໍຄືຍ້ອນຄວາມເປັນຫ່ວງຫັ້ນແຫຼະເນາະ. ອີກຢ່າງກໍ ແມ່ນ ສົມມຸດວ່າຄັນຄືເປັນແບບນັ້ນ ແບບຄື FC ຄິດມາເນາະ ຫຼືວ່າຄອມເມັນມາ ກໍຄືແມ່ນ ໂອ້ ພີ່ນ້ອງເອີຍ ບໍ່ຈັກຊິວ່າຈັ່ງໃດເລີຍຫັ້ນນະ. ບັດນີ້ພໍ່ແມ່ບໍ່ມີເນາະ ຍາດຕິພີ່ນ້ອງກໍຈັກຢູ່ໃສກໍບໍ່ຮູ້ເລີຍ ຮູ້ແຕ່ອ້າຍຜູ້ດຽວນະທີ່ໄປຫາເມື່ອວານນີ້. ແລ້ວຍາດຕິພີ່ນ້ອງຈະມີຢູ່ບໍ່ລູກຫຼ້າ ຢູ່ໃນບ້ານນີ້? ເຂົາບໍ່ຄ່ອຍສົນໃຈປານໃດ. ແຕ່ວ່າມີຢູ່ແມ່ນບໍ່? ແບບເປັນ ແບບພີ່ນ້ອງຂອງແມ່ເຈົ້າໄດ້ສະດວກ ແບບເອື້ອຍນ້ອງຂອງແມ່ເຈົ້ານີ້ ແບບລູກເອື້ອຍລູກນ້ອງຫັ້ນນະ ເພິ່ນກໍຢູ່ໃນນີ້ບໍ່ ຫຼືຄົນລະບ້ານ? ຄົນລະບ້ານ ຄົນລະເມືອງ. ແລ້ວພີ່ນ້ອງເຈົ້າທີ່ຢູ່ແບບນີ້ ອັນທີ່ຢູ່ໃນນີ້ນະ ພີ່ນ້ອງແບບໃດສະລູກຫຼ້າ? ພີ່ນ້ອງຮ່ວມບ້ານຊື່ໆ. ໂອ້ ຄັນແບບພີ່ນ້ອງທັງພໍ່ທັງແມ່ທັງແມ່ຕູ້ເຈົ້ານີ້ບໍ່ມີບໍ່? ມີ ແຕ່ເຂົາບໍ່ໄດ້ຄ່ອຍສົນໃຈ. ມີແຕ່ວ່າເພິ່ນແບບວ່າຢູ່ໃຜຢູ່ມັນປະມານນີ້ນະ ນ້ອງວ່າ. ເຈົ້າກໍເຄີຍໄປຫາເພິ່ນຢູ່ບໍ່? ບໍ່ເຄີຍ. ກາຍໄປທາງເຮືອນນັ້ນເຂົາກໍດ່າ ເຮົາກໍບໍ່ຢາກໄປ. ໂອ້ ກາຍໄປກໍດ່າເຈົ້າ. ອ້າວ ຄືດ່າເຈົ້າ? ເອົາຄວາມຈິງມາເວົ້າໄດ້ລະ. ຄວາມຈິງບໍ່ອັນນີ້? ຄວາມຈິງເນາະ. ເອົາ ກໍບໍ່ຖາມນ້ອງຫຼາຍດອກ ເລື່ອງອັນນັ້ນເນາະ ມັນຜ່ານມາກໍຄືເວົ້າຫັ້ນແຫຼະ ຄືວ່ານ້ອງຢູ່ຄົນດຽວ. ເປັນແຮງຢູ່ບໍ່? ປົກກະຕິຮອບເດືອນອີ່ຫຼ້າມານີ້ແຮງຢູ່ບໍ່ ແຕ່ລະເທື່ອ? ແຮງຈົນສອດ ນອນຍາມໃດສອດຍາມນັ້ນ. ແຕ່ອັນນີ້ເດ້? ມັນບໍ່ສອດ. ນະ. ບໍ່ ໜ້ອຍດຽວ. ອັນ ມີແຕ່ວ່າຟັງເບິ່ງອັນນັ້ນຫັ້ນແຫຼະ ຟັງເບິ່ງອາການໄປເລື້ອຍໆ. ໄດ້ຊຸດງາມມາໃສ່ ໄດ້ລາຍເບິດ ອັນນີ້ກະໂປງກະລາຍ ຜ້າແພກະລາຍ ດອກໄມ້ ງາມແທ້ງາມວ່າ ສົມບູນແບບແລ້ວບາດນີ້ ຄືອັນຊິໄປສົງການແທ້ນີ້. ຫຍັງລະບາດນີ້ ໜາວບໍ່? ເປັນຈັ່ງໃດອີ່ຫຼ້າ ຄືຢ້ານຄືເກັງແທ້ເນາະ ຄືເກັງໆເນາະ. ເບິ່ງ ອ້າຍຊິຖາມເຈົ້າຄຳໜຶ່ງ ເຈົ້າຢາກຫຍັງເປັນພິເສດ? ໂອ້ ມີຂອງດີເດ້ມື້ນີ້ເນາະ. ຍິ້ມ. ເອົາ ສະເຫຼີຍລະ ສະເຫຼີຍ ຢາກຫຍັງເວົ້າມາ ເວົ້າເບິ່ງດູ ເວົ້າມາເບິ່ງດູ. ຫຶ? ຢູ່ຊື່ໆ ຢູ່ຊື່ໆ ລອກແລກ ລອກແລກ. ປົກກະຕິຂອງນ້ອງ ບຸກຄະລິກຂອງເພິ່ນ. ເອົາ ຕາມສະບາຍ. ເຮັດແນວໃດກໍເຮັດ ຊິຟ້ອນໃຫ້ເອື້ອຍເບິ່ງກໍຟ້ອນ ແລ້ວແຕ່ ບໍ່ວ່າດອກເອື້ອຍນະ ເນາະ. ຊິໃຫ້ຢູ່ນິ່ງບໍ່ໄດ້ເດ້ ໃນຄົນເພິ່ນເປັນແບບນີ້ເດ້. ອໍ ຫຼືວ່າຊິໄປຊື້ເຂົ້າປາດນຳເພິ່ນນະບໍ່ ຫາກິນເຂົ້າປາດເນາະ. ລາວບໍ່ໄດ້ຍິນບໍ່ຈັກ. ໄວ້ລະ ຢາກຫຍັງຕອນນີ້ ດຽວເອື້ອຍຊື້ມາໃຫ້ກິນ. ບໍ່ຕອບບໍ່? ດຽວຊິຕອບແທນຊັ້ນນະ. ບໍ່ ຂ້ອຍເບິ່ງມີຢູ່ນະ ຂ້ອຍເບິ່ງ ຮະ? ມີ ຂ້ອຍເບິ່ງນີ້. ອ້າວ ບໍ່ ເອົາ ເວົ້າມາ ເວົ້າມາ. ກະທະໃໝ່ບໍ່ອີ່ລະ? ຄືນໄດ້ ຂ້ອຍເບິ່ງອາຍໆນະບາດນີ້. ເອົາເດ້ ເພິ່ນຖາມແລ້ວຕ້ອງຕອບໄດ໋. ຫຼືວ່າບໍ່ມີບໍ່? ຮະ? ເອົາ ອີ່ຫຼ້າ ຕອບນະແມ່. ອາຫານທະເລບໍ່? ຢາກຫຍັງນີ້ລະ? ຍິ້ມໆ ຖືກໃຈໄດ໋ ຂ້ອຍເວົ້ານະ. ອາຫານທະເລ ແລ້ວກະປາໝຶກເນາະ. ອໍ ກຸ້ງບໍ່? ກໍຮູ້ຢູ່ນະນີ້. ຫຍັງເນາະບາດ ແກງໜໍ່ໄມ້ເທົ່ານັ້ນແຫຼະ ຮູ້ກັນນະ. ລືມມາກິນຫໍ່ໝົກຫົວເຮືອນເອື້ອຍບໍ່? ຕອບມາເທົ່ານີ້ລະ. ມີຢູ່ບໍ່ ແບບເຈົ້າຢາກພິເສດໃນຕອນນີ້ເລີຍຫັ້ນນະ? ບາງທີເອື້ອຍເຂົ້າຕະຫຼາດແລ້ວເອື້ອຍຊິໄດ້ແວະຊື້ມາໃຫ້ເຈົ້າ. ແນວໃດກໍໄດ້ນະ ເບິ່ງນ້ອງ. ຫຶ? ມີບໍ່ ຫຼືບໍ່ມີ? ແຕ່ເຊົ້ານີ້ຍັງບໍ່ໄດ້ກິນເລີຍແມ່ນບໍ່ເຂົ້າ? ເຊົ້ານີ້ເຮົາບໍ່ໄດ້ກິນເລີຍມື້ເຊົ້າ. ສວຍພໍແຮງເດີເນາະ. ແມ່ນ ນີ້ກໍ 10 ໂມງເດ້ ເຂົ້າ 11 ໂມງຍັງໄດ້ພີ່ນ້ອງເອີຍ. ເປັນຈັ່ງໃດອີ່ລະ? ມີບໍ່ ຫຼືບໍ່ມີ? ຄັນວ່າມີແຫຼະ ຄັນເອື້ອຍເຂົ້າໄປຕະຫຼາດແລ້ວເອື້ອຍຊິຊື້ມາໃຫ້ເຈົ້າ. ຄັນວ່າບໍ່ມີແລ້ວກະບໍ່ຊື້. ແລ້ວເຈົ້າກໍເຮັດກິນເຮັດຢູ່ດ້ວຍຕົວເອງກໍເປັນຢູ່ບໍ່? ເປັນ. ຈັກແຊບຈັກນົວຢູ່ຕິ? ອ້າວ ບໍ່ຈັກວ່າຊັ້ນ. ໂອ້ຍເນາະ ສາວມຸກຕ້ອງຈັດແລ້ວຈັກມື້ນີ້ ເປັນແມ່ຄົວໃຫ້ນ້ອງຈັກມື້ໜຶ່ງ. ອໍ ໄດ້. ຊິມລົດຊາດເດ້ ມາມ່າສຳເລັດຮູບ. ບໍ່ໄດ້ເດ້ມາມ່າເນາະ. ເປັນ ອີ່ຫຼ້າເອີຍ ຢາກຖາມແບບເປັນປະເພດພວກໝໍ້ຫຸງຄົງຫຸງເຂົ້າກໍມີບໍ່? ບໍ່ມີບໍ່? ບໍ່ ມັນບໍ່ແມ່ນຫຍັງ ໜຶ່ງມາເຮົາໄປກິນຄົວເຮືອນເພິ່ນເນາະ. ຄັນຢ່າງໜ້ອຍເຮົາມີໝໍ້ຫຸງເຂົ້າມັນກໍຊິໂອເຄຂຶ້ນ ເພາະວ່າຫຍັງ ບາງເທື່ອເພິ່ນໄປແບບຊີ້ແຫຼະເນາະ ເພິ່ນບໍ່ຢູ່ເຮືອນຢູ່ຊານ ທີ່ເຮົາບັດຊິໄປຄົກໆແຄກໆ ກິນເຂົ້າກິນນ້ຳ ມັນຢູ່ພຸ້ນມັນບໍ່ຄືເນາະ. ຕ້ອງຫຸງໄວ້ເນາະ. ແມ່ນ ກະຊັ້ນກະຫຸງກິນເອງເນາະ. ເປັນນ້ຳໃນເຈົ້າໄດ້ໃສລະ ໄປກິນຢູ່ໃສຊະ? ເບິດລະ ເບິດແລ້ວ. ບໍ່ມີນ້ຳກິນເລີຍນະນີ້. ນ້ຳກິນກໍບໍ່ມີບໍ? ນ້ຳໃຊ້ກໍບໍ່ມີ ຖືວ່າໄປອາບເຮືອນຫຼັງນີ້ແມ່ນບໍ່ລະ? ໂອ່ງແຕກ ໂອ່ງແຕກ ໂອ່ງກໍແຕກ. ໂອ້ຍເນາະ ລົດຂາຍໂອ່ງກໍບໍ່ມາບໍມື້ນີ້ເນາະ. ເອົາມາແທນໂອ່ງແຕກນ້ອງເດ້ຊະ. ຍາກຢູ່ເດ້ໂອ່ງກະເນາະ. ເວລານ້ຳໃຊ້ນ້ຳຫຍັງນະ ເຈົ້າໄປໃຊ້ພຸ້ນບໍ່? ໃຊ້ເຮືອນເພິ່ນພຸ້ນບໍ່? ຫຼັກໆກໍມີແຕ່ນ້ຳກິນນີ້ແຫຼະທີ່ສຳຄັນເນາະ. ແລ້ວບັດນີ້ຄ່າໄຟຄ່າຟືນເດ້ສະລະ ລາຍເດືອນເດ້ບັດນີ້? ມີເຮືອນຕົວນີ້ໃຊ້. ໂອ້ ເຂົາໃຊ້ນຳເຮົາ. ໂອ້ ເພິ່ນໃຊ້ນຳເຈົ້າ. ໂອ້ ແລ້ວເພິ່ນເປັນຄົນເສຍ. ໂອ້ ແລ້ວໄປຊະເນາະ. ໄຄຢູ່ຊະ. ແສດງວ່າເຈົ້າເປີດໄຟຫຍັງກະບໍ່ໄດ້ເສຍເນາະ ມີແຕ່ເພິ່ນເສຍ. ເອົາ ເບົາໄປອີກຢ່າງໜຶ່ງເນາະ. ເອົາບໍ່ນ້ຳກິນ ໄປລະ ເອົາບໍ່ນ້ຳກິນ? ຄັນນັ້ນເອື້ອຍຊິຊື້ໃສ່ເປັນຕຸກມາໄວ້ໃຫ້ ເປັນຕຸກໃຫຍ່ເອົາ. ເອົາບໍ່? ເອົາເນາະ. ແລ້ວກັບເຂົ້າເຮົາໄດ້ຊະ ໄດ້ຄຳຕອບຫຼືຍັງ? ເອົາບໍ່? ເນາະ ອີ່ຫຍັງເນາະ ກໍມາຄັນຕາແທ້ບັດນີ້. ມີຫຍັງເຂົ້າຕາ? ຂີ້ເຫຍື້ອບໍ່? ເບິ່ງຄືແບບເກັ່ງໆແທ້ມື້ນີ້ເນາະ ເປັນຈັ່ງໃດ? ເຂີນໆເກັ່ງໆນະມື້ນີ້. ມີນະ ແນວເພິ່ນຢາກໄດ້ນີ້ນະ ແມ່ນບໍ່? ແມ່ນບໍ່ເອື້ອຍເວົ້ານະ? ຍຶກຫົວຍຶກເລາະນີ້. ທີ່ສຸດ ຄືຫຍັງ? ຕອບເບິ່ງດູ. ທາງນ້ອງເພິ່ນກໍບໍ່ມີສົ້ງນຸ່ງໃດສາວມຸກເອີຍ. ບໍ່ ສົ້ງຫົວຍືດຫົວຫຍັງແມ່ນບໍ່ລະ? ມີສົ້ງຈັກໂຕເກາະ? ໄດ້ແຕ່ສອງສາມໂຕ ສອງສາມ. ສາມໂຕ ມີແຕ່ສົ່ງຢີນຮັດເພິ່ນ ມັນຫັນໃຈບໍ່ອອກ 500 ນຸ່ງພໍດີຢືນຍາກນະເນາະ ນັ່ງກໍຍາກ ລຸກກໍຍາກນະ. ມື້ວານນີ້ຂ້ອຍຈະສັ່ງເພິ່ນວ່າແກ້ກະຫຼຸມອອກວ່າ ສົ່ງຢີນບໍ່? ແມ່ນ ເຈົ້າຢາກໄດ້ສົ່ງແບບກາຊ້າງກາຫຍັງນຸ່ງເຢັນໆແບບນີ້ບໍ່ອີ່ລະ? ຢາກໄດ້ສົ່ງໂຕນັ້ນ ແຕ່ບ່າວລີບໍ່ພາໄປຊື້. ເອົ້າ ເອົາ ຄືວ່າຊັ້ນ ເຈົ້າຢາກໄດ້ສົ່ງແບບໃດ? ຢາກໄດ້ຝົນ ຢາກໄດ້ຝົນ. ເຈົ້າໄດ້ເວົ້ານຳເພິ່ນບໍ່ຊະ? ເວົ້າ ແຕ່ເພິ່ນບໍ່ໄປ. ໂອ້ ເພິ່ນຍັງຄາວຽກຄາຫຍັງບໍ່? ຄາວຽກຄາງານເນາະ. ເພິ່ນກໍທາງອ້າຍເພິ່ນກໍໄປວຽກໄປງານ. ເພິ່ນມີວຽກຫຼາຍຫຼາຍ. ຮ້ານເອກຝົນຢູ່ໃສ ກາງຕະຫຼາດພຸ້ນ? ຢູ່ໃກ້ ໆ ໃນຮິມທາງນີ້ບໍ່? ທາງຂວາມືຮະ? ເມືອງພີ້. ນ້ອງກໍຊິມັກຢູ່ແບບລາຍຕະໝອງຕະແໝງແມ່ນ ຕະໝອງຕະແໝງ. ທີ່ສຸດໃຈນັ້ນຢາກໄດ້ສົ່ງບໍ່ຕອນນີ້ນະ? ແຕ່ຂອງກິນນະບໍ່ເອົາບໍ່ ຂອງກິນນະ? ຮະ? ໄວ້ລະ. ໂອ້ ສິ່ງສຳຄັນເດ້ລະວ່າເນາະ. ຫຼືວ່າຢາກກິນອັນນ່າ ໝາກທຸລຽນໜາມບໍ່ຈັກດອກອັນນີ້ ຮະ? ໄປເບັດໃສ່ເພັງໆແທ້ສາວນວນກໍເນາະ ຫາເລື່ອງແນ່ເຈົ້າ. ຈະເບິ່ງໃນກະເປົາຂ້ອຍຢູ່ບໍ່? ໂຢ ສາວມຸກເປັນຄົນຖາມເນາະ ຈັດໄປແລ້ວເນາະລະ. ບໍ່ ຄືແບບວ່າ ອັນ ກໍຊິຖາມເພິ່ນນີ້ແບບ ຢ້ານວ່າເພິ່ນມີແນວແບບຢາກກິນ ແຕ່ວ່າບໍ່ມີໂອກາດທີ່ຈະໄດ້ກິນຊີ້ນະ ສາວນວນ ແບບບໍ່ມີໂອກາດທີ່ຈະໄດ້ກິນ ໜຶ່ງມາບັດຄືເຫັນແຫຼະເນາະ ກໍເລີຍວ່າຢ້ານວ່າແບບພໍມີໂອກາດກະແບບຢາກຊື້ໃຫ້ເພິ່ນກິນຊີ້ນະ. ຄຳຕອບຍັງບໍ່ໄດ້ເດ້. ສະເຫຼີຍເວົ້າໄປໂລດນະຫຼະເອີຍ ຢາກກິນຫຍັງກໍວ່າມາ. ຫຼືວ່າບໍ່ມີບໍ່ ຫຼືວ່າຈັ່ງໃດ? ສະບາຍໆ ແລ້ວເບື້ອງນອກນີ້ນະ. ກໍບໍ່ຮູ້ຈັກຄວາມອັນນັ້ນຄືກັນແຫຼະ ສາວນ້ອຍທາງນ້ອງເພິ່ນບໍ່ຕອບ ພີ່ນ້ອງ. ກໍຂ້ອຍອັນໄປຫາອ້າຍລາວວານນີ້ກໍເນາະ ລະໄດ້ເງິນຈັກກີບ ມັນອ້າຍບໍ່ມີວ່າ ອ້າຍເບິດແລ້ວ. ໂອ້ ອ້າຍບໍ່ໄດ້ໃຫ້ເງິນໃຊ້ເລີຍບໍ່ວານນີ້? ບໍ່ມີ ບໍ່ມີ. ໂອ້ ອ້າຍບໍ່ມີຄືກັນ. ລາວກໍໄດ້ບອກວ່າ ບັດນີ້ອ້າຍຊິຕັ້ງໃຈທຳງານ ອ້າຍຊິຕັ້ງໃຈເກັບເງິນ ລາວວ່າ ນ້ອງມາ ນ້ອງຢູ່ ຈັກວ່ານ້ອງຢູ່ແລ້ວ ລາວວ່າ ນ້ອງມາແລ້ວ ລາວວ່າ. ໂອ້ ຄືທີແລກຫັ້ນແບບວ່າລາວບໍ່ຮູ້ແມ່ນບໍ່? ແມ່ນ ເພາະວ່າຫ່າງກັນ 7 ປີເດ້. ບໍ່ອີກລະ ປ້າ ປານໃດຄືຈະບໍ່ຈື່ອ້າຍຊະບັດນີ້. ລາວກໍບໍ່ຈື່ໄດ໋ ລາວກໍແນມເບິ່ງຊີ້ນະ ສະເກີະຊີ້ນະ. ເອົ້າ ຂ້ອຍລະວ່າ ອັນນ້ອງກັບອ້າຍຄືແປກແທ້ ຂ້ອຍວ່າເຫັນນ້ອງຄັ້ງແລກຄືຊິມາຫຍັງລະນີ້ນັ້ນບໍ່ ແລ້ວລາວຕົກໃຈ ລາວຈື່ບໍ່ໄດ້. ໂອ້ ແບບລາວກໍຊິງົງໆນຳຫັ້ນແຫຼະເນາະ. ແມ່ນ ເພາະວ່າທາງອ້າຍລາວນີ້ເຫັນນ້ອງປະມານຊ່ຳນີ້ ລາວເວົ້າ ປະມານ 5 ປີ ຫຼື 4 ປີ ປະມານນີ້ແຫຼະ ລາວເວົ້າ. ແຕ່ວ່າກໍງົງຢູ່ວ່ານ້ອງຮູ້ຈັກຈັ່ງໃດວ່າອ້າຍໄປຢູ່ເຮັດວຽກຢູ່ຫັ້ນ ບໍ່ລະ? ລາວບອກ. ລາວບອກແຕ່ຕອນເຈົ້າຢູ່ພຸ້ນແມ່ນບໍ່? ໂອ້ ຫ່າງຈັ່ງວ່າ 7 ປີ ວ່າລາວກໍຈຳບໍ່ໄດ້ແຫຼະ. ນ້ອງບໍ່ນີ້ລາວວ່າ. ນ້ອງເຈົ້າແລ້ວ. ໂອ້ ລາວວ່າ ແຕ່ລາວກໍອາຍຸ 23 ປີ ລາວກໍໄດ້. ແຕ່ຄືອັນ FC ເພິ່ນຖາມມາເນາະ ເລື່ອງແບບນີ້ແຫຼະ ເພິ່ນບໍ່ເຂົ້າໃຈ ເພິ່ນວ່າແບບວ່າສັບສົນ ວ່າເປັນຈັ່ງໃດມາຈັ່ງໃດ ອ້າຍກັບນ້ອງນີ້ເປັນຈັ່ງໃດ ຄືວ່ານ້ອງນີ້ຊິຕັດສິນໃຈຢູ່ນຳອ້າຍບໍ່ ອັນນີ້ກະຍັງບໍ່ຮູ້ຊັດເຈນເນາະ ເພາະວ່າທາງອ້າຍເພິ່ນນີ້ໄປທຳງານ ແລ້ວກະມີເຖົ້າແກ່ ເວົ້າງ່າຍໆຊະ ເຖົ້າແກ່ນະ ລາວກະເປັນຄົນດີ ແລະມີນ້ຳໃຈ ແລະຄິດວ່າທາງນ້ອງເພິ່ນນີ້ ສອງພີ່ນ້ອງນີ້ບໍ່ມີຄົນແບບວ່າລ້ຽງດູຫັ້ນນະ ເວົ້າຊັ້ນຊະ ເປັນເສົາຫຼັກ. ແລະທີນີ້ແຫຼະເພິ່ນກໍເລີຍຮັບອັນທາງນ້ອງສອງຄົນນີ້ເອົາໄປລ້ຽງທີແລກນະ ແລະເປັນລູກບຸນທຳ ແລະເຮັດງານເຮັດການຢູ່ໃນຫັ້ນ ເອົາເງິນລ່ຳເງິນເດືອນໃຫ້ປະມານນີ້ນະ. ແລະບັດນີ້ແຫຼະທາງນ້ອງຜູ້ນີ້ບັດຍັງຢູ່ນຳແມ່ເຖົ້າ. ໂອ້ ແລ້ວລາວລະມາຮອດເຮືອນ ແລ້ວລາວມາຂໍແມ່ເຖົ້າ ແລ້ວແມ່ເຖົ້າລະບໍ່ຍອມໃຫ້ນ້ອງຜູ້ນີ້ນະ. ແຕ່ກີ້ນະຍັງນ້ອຍນະ. ແລ້ວບັດນີ້ຫຼັງຈາກແມ່ເຖົ້າເສຍເນາະ ໂດຍ ກໍບໍ່ມີໃຜຢູ່ກັບນ້ອງບາດນີ້. ໂດຍ ທາງປົກຄອງບ້ານ ຫຼືວ່ານາຍບ້ານ ເພິ່ນກໍເລີຍເອົານ້ອງນີ້ໄປສູນລ້ຽງເດັກ. ເດັກກຳພ້າ ແບບວ່າບໍ່ມີຍາດ ວ່າຊັ້ນຊະ ເອົາໄປລ້ຽງດູ. ແຕ່ທີນີ້ນ້ອງເພິ່ນກໍໄດ້ຂຶ້ນມາແລ້ວ ຄິດຢາກໄປຢູ່ນຳອ້າຍ ແລ້ວບາດນີ້ທາງເພິ່ນກໍເລີຍບໍ່ກ້າຮັບນ້ອງມາໄວ້. ຖ້າຊິເອົາກໍຄືສຸດນຳຜູ້ປົກຄອງທາງນ້ອງເພິ່ນ ທີ່ເພິ່ນເອົາໄປສູນລ້ຽງເດັກຫັ້ນລະ. ເພິ່ນຈັ່ງຊິຮັບ ເພິ່ນວ່າເນາະ. ແຕ່ວ່າຈັກຈັ່ງໃດ ເຮົາກໍຍັງບໍ່ຮູ້ລາຍລະອຽດເພິ່ນ ພີ່ນ້ອງເອີຍເນາະ. ມັນກໍຂຶ້ນຢູ່ກັບນ້ອງເພິ່ນອີກ ຊິເປັນຈັ່ງໃດຊີວິດຂອງນ້ອງເພິ່ນກໍໄດ້. ແຕ່ນີ້ຖືວ່າມາຢູ່ເຮືອນເຈົ້າຂອງແລ້ວ. ກໍຢາກຖາມອີ່ຫຼ້າວ່າ ຕັ້ງແຕ່ຍັງບໍ່ທັນຮູ້ຈັກຢູທູບເບີເນາະ ແຕ່ກ່ອນກັບຕອນນີ້ໂຕໃດດີຂຶ້ນກວ່າກັນ? ຊຶ່ງພີ່ນ້ອງເອີຍເນາະ ມີແຫຼະແນວອັນໃດແນວໜຶ່ງໃນໃຈນ້ອງເພິ່ນນີ້. ແຕ່ແບບວ່າຄ້າຍໆເບິ່ງນ້ອງນີ້ແບບຄົນແບບເກັບກົດຫັ້ນນະ ແບບບໍ່ຢາກເວົ້າຢູ່ໃນໃຈ. ເອີ້ນວ່າແບບຄົນຄ້າຍໆວ່າມີແນວທຸກ ມີຄວາມທຸກໃນໃຈເນາະ ແຕ່ວ່າແບບອະທິບາຍໃຫ້ຟັງບໍ່ໄດ້ຫັ້ນນະພີ່ນ້ອງ. ແຕ່ເບິ່ງນີ້ຕ້ອງມີເນາະ ເບິ່ງນີ້ກໍຮູ້. ມື້ນີ້ກໍຢາກຊຶມໆ ບັດນີ້ເນາະພີ່ນ້ອງເອີຍ. ບໍ່ແມ່ນຢາກໄດ້ສົ້ງແຮງຕິຈັກ ອັນນີ້ບໍ່ອີ່ຫຼ້າ. ຫຶ? ເອົາວ່າຊັ້ນ ເອື້ອຍຊິພາໄປຊື້. ຮະ? ສົ້ງກາຊ້າງບໍ່? ເອົາບໍ່ ເອື້ອຍຊິພາໄປຊື້. ແພງບໍ່ສົ້ງ? ກໍປະມານ ເປັນສົ້ງຢີນບໍ່? ມັນຄູ່ກັບຊຸດ. ອໍ ເປັນຊຸດ. ກໍຊິຄືຢາກໄດ້ອັນນີ້ນະ ແຮງທີ່ສຸດເລີຍບໍ່? ແສນປາຍນະ ເບິດຊຸດນະ. ຮະ? ແສນປາຍ 200,000 ປາຍ ອີງຕາມເນື້ອຜ້າເນາະ. ໂອ້ຍ ຢູ່ຄົນດຽວແບບບໍ່ກິນເຂົ້າກິນນ້ຳເລີຍນີ້. ໂອ້ຍ ເອີຍ ງຶດເຈົ້າຫຼາຍແຫຼະ. ຢູ່ຈັ່ງໃດ? ມີແຕ່ວ່າ ອັນ ມື້ນີ້ຢ່າໄປໃສເດີ ມື້ນີ້ເດີ. ດຽວເອື້ອຍຊິຊື້ແນວແຊບໆມາສູ່ກິນເດີ. ຄືທາງເນາະ ທາງ FC ນີ້ກະຫຼາຍຄົນສົງໄສໃນຕົວນ້ອງ ເລື່ອງທີ່ວ່າພາໄປກວດເມື່ອວານນີ້ເນາະ. ບາງຄົນກະປະມານເດືອນສອງເດືອນ ເພາະວ່າເນາະ. ແຕ່ມື້ນີ້ສະຫຼຸບສະເຫຼີຍແລ້ວ ທາງນ້ອງເພິ່ນປະຈຳເດືອນມາປົກກະຕິແລ້ວ ພີ່ນ້ອງເອີຍ. ໂດຍ. ຄວາມຈຳເພິ່ນກໍວ່າທີ 11 ເນາະ ແຕ່ວັນນີ້ວັນທີ 27 26 27 ໄດ້ມື້ນີ້ໄດ້. ເບິ່ງ ຈະເບິ່ງແມ່ 26 ມາຈັ່ງໃດ? 26 ເມື່ອວານນີ້. 27 ໄດ້ອີ່ຫຼ້າ. ເອົາ ເອື້ອຍກໍດີໃຈນຳເດີອີ່ຫຼ້າເດີ. ຈັ່ງໃດກໍຄືເວົ້າຫັ້ນແຫຼະ ລະມັດລະວັງຕົວເອງ ຢູ່ຄົນດຽວ ບໍ່ໃຫ້ລຸກມາເດິກໆດື່ນໆ ຢ້ານເດ້. ໂອເຄ ພີ່ນ້ອງເນາະ ມື້ນີ້ກະມາໂອ້ມາຖາມທາງນ້ອງເພິ່ນເນາະ ຖາມຂ່າວທາງນ້ອງເພິ່ນ ມາຫຼິ້ນມາຫົວ ພີ່ນ້ອງເອີຍເນາະ. ກະຄືຫຼາຍຜູ້ຫຼາຍຄົນກະເປັນຫ່ວງເຈົ້າອີ່ຫຼ້າເອີຍ ຢູ່ຄົນດຽວຫັ້ນແຫຼະ ໃຜກະເປັນຫ່ວງ ທາງເອື້ອຍກະເປັນຫ່ວງແຫຼະ. ມື້ວານນີ້ກະຊິຕືລືລົ້ນ ຕາຕີຕາລົ້ນ ພາທາງນ້ອງເພິ່ນໄປ ພີ່ນ້ອງເນາະ ເພາະວ່ານ້ອງເພິ່ນກະຖາມກະບໍ່ຕອບ ພີ່ນ້ອງເອີຍ. ຖ້າວ່ານ້ອງເພິ່ນຕອບກະ ທາງສາວນວນກະຄືເວົ້າຫັ້ນແຫຼະເນາະ ກະຊິບໍ່ພານ້ອງເພິ່ນໄປດອກ ກະຄືເປັນຫ່ວງເປັນໃຍ ພີ່ນ້ອງເອີຍ. ອັນນີ້ກະຖືວ່າໂລ່ງໃຈແລ້ວລະເນາະ ທາງນ້ອງເພິ່ນບໍລິສຸດແທ້ຈິງ. ຈັ່ງໃດຄລິບນີ້ກະທາງເອື້ອຍກະບໍ່ມີຫຍັງຫຼາຍ ກະຊິໄດ້ຈົບຄລິບໄປກ່ອນ ພີ່ນ້ອງເອີຍເນາະ. ສະບາຍດີລະ ສະບາຍດີ. ໂດຍ ເນາະ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍເວົ້າຜິດເວົ້າຖືກ ຜິດພາດປະການໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ. ຄືເຮົາທຳທັງເບິດກໍຄືເປັນຫ່ວງນ້ອງເພິ່ນເນາະ ແຕ່ວ່າທາງນ້ອງເພິ່ນກໍພູດຈາແບບແປກໆເນາະ. ຄືເມື່ອວານນີ້ກໍເລີຍພາໄປເພື່ອຄວາມແນ່ນອນ ພໍ່ແມ່ພີ່ນ້ອງເອີຍ. ຖ້າຖາມນ້ອງເພິ່ນບໍ່ ເຮົາບໍ່ມີຫຍັງກໍຈົບກັນເນາະ ທາງເຮົາກໍ ອັນນີ້ນ້ອງເພິ່ນບໍ່ເວົ້າຫຍັງ ກໍຢ້ານອັນມັນສາຍເກີນຫັ້ນລະເນາະ. ເປັນຄວາມເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ. ຈັ່ງໃດກໍໃຫ້ທຸກໆຄົນເນາະ ເຂົ້າໃຈໃນສິ່ງໜ້າທີ່ທີ່ເຮົາທຳ ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເນາະ ກະຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນເນາະ. ພົບພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ.